ໃນວັນທີ 14 ມີນາ 2025 ຢູ່ຫ້ອງວ່າການແຂວງບໍລິຄຳໄຊ, ຄະນະຮັບຜິດຊອບຫຼັກສູດປະລິນຍາໂທລັດຖະສາດ ນຳໂດຍທ່ານ ສົມເດດ ແກ້ວວົງສັກ ຮອງຄະນະບໍດີຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ໄດ້ນຳພານັກສຶກສາປະລິນຍາໂທສາຂາລັດຖະສາດ ຮຸ່ນທີ 10 ເດີນທາງມາທັດສະນະສຶກສາ ແລະ ເກັບກຳຂໍ້ມູນຂຽນວິທະຍານິພົນ ຢູ່ແຂວງບໍລິຄຳໄຊ. ໃຫ້ກຽດຕ້ອນຮັບໂດຍທ່ານ ສົມໃຈ ແກ້ວສຸວັນ ຮອງຫົວໜ້າຫ້ອງວ່າການແຂວງບໍລິຄຳໄຊ ພ້ອມຄະນະ. ໂອກາດນີ້, ທ່ານ ສົມໃຈ ແກ້ວສຸວັນ ຮອງຫົວໜ້າຫ້ອງວ່າການແຂວງ ໄດ້ລາຍງານສະພາບລວມໂດຍຫຍໍ້ວ່າ, ຫ້ອງວ່າການແຂວງເປັນອົງການຈັດຕັ້ງໜຶ່ງໃນໂຄງປະກອບກົງຈັກຂອງອົງຄະນະພັກ, ອົງການປົກຄອງແຂວງ, ເຮັດໜ້າທີ່ກວມສອງພາລະບົດບາດສຳຄັນ, ເປັນອົງການບໍລິຫານເຄື່ອນໄຫວຮັບໃຊ້ໃຫ້ແກ່ການນຳສູງສຸດຂັ້ນແຂວງ, ມີພາລະບົດບາດ ແລະ ສິດໜ້າທີ່ເປັນເສນາທິການຊ່ວຍວຽກປິ່ນອ້ອມໃຫ້ແກ່ເລຂາພັກແຂວງ, ເຈົ້າແຂວງ, ຮອງເຈົ້າແຂວງ ແລະ ຄະນະປະຈຳພັກແຂວງ, ອຳນວຍຄວາມສະດວກ, ຊຸກຍູ້ຕິດຕາມການປະຕິບັດມະຕິກອງປະຊຸມຂອງຄະນະບໍລິຫານງານພັກແຂວງ ແລະ ວຽກງານອົງການປົກຄອງແຂວງ, ເປັນໃຈກາງພົວພັນປະສານງານລະຫວ່າງການນຳຂັ້ນສູງສຸດຮອດຂັ້ນທ້ອງຖິ່ນ ໃນການຜັນຂະຫຍາຍບັນດາມະຕິ, ຄຳສັ່ງ, ຄຳແນະນຳ, ລະບຽບກົດໝາຍຕ່າງໆ ໃຫ້ປະຕິບັດຕາມແຜນການໃນແຕ່ລະໄລຍະຂອງແຂວງທີ່ວາງໄວ້. ພ້ອມກັນນັ້ນ, ທ່ານຮອງຫົວໜ້າຫ້ອງວ່າການແຂວງຍັງໄດ້ຍົກໃຫ້ເຫັນເຖິງວິໄສທັດການພັດທະນາຂອງແຂວງ 2016 ຫາ 2030 ທີ່ມີເປົ້າໝາຍພັດທະນາແຂວງບໍລິຄຳໄຊໃຫ້ກາຍເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ກາຍເປັນສູນກາງການບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມໃຫ້ຍືນຍົງ ແລະ ຍົກໃຫ້ເຫັນຄວາມຄືບໜ້າໃນການປະຕິບັດຍຸດທະສາດການພັດທະນາໃນໄລຍະທີ 1 ແຕ່ປີ 2016 ຫາປີ 2025 ເຫັນວ່າໄດ້ຮັບຜົນສຳເລັດຫຼາຍດ້ານ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການພັດທະນາໃຫ້ດີຂຶ້ນ, ພື້ນຖານໂຄງລ່າງໄດ້ຮັບການຍົກລະດັບ ແລະ ວຽກງານອື່ນໆ. ຈາກນັ້ນກໍຍັງໄດ້ມີການສະເໜີປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນໃນຫຼາຍບັນຫາສຳຄັນ ເປັນຕົ້ນແມ່ນ ການປັບປຸງກົດໝາຍການປົກຄອງທ້ອງຖິ່ນ, ສິ່ງທ້າທາຍຂອງການພັດທະນາຕໍ່ກັບບັນຫາສິ່ງແວດລ້ອມ, ການຄວບຄຸມລາຄາສິນຄ້າກະສິກຳ, ວຽກງານການຂຸດຄົ້ນບໍ່ແຮ່, ການຍົກລະດັບການລົງທຶນ ແລະ ວຽກງານອື່ນໆ.